ມາໃຫ້. ຊ່າງບໍ່ໄດ້ມາບໍ່ລຸງອາດມື້ນີ້? ເພິ່ນໄປໂບກເຮືອນ ໄປໂບກເຮືອນ ຫ້າມື້ ເພິ່ນບໍ່ມີວຽກເຮັດ ມາບໍ່ມີວຽກເຮັດ. ເພິ່ນເລີຍໄປເຮັດງານກ່ອນ ເພິ່ນໄປຮັບງານທາງອື່ນກ່ອນ. ຫ້າມື້ພຸ້ນນະ ໄປໂບກເຮືອນ ຍາກເພິ່ນບໍ່? ບໍ່ມີຊາຍເດ້. ຕິໂທ ພີ່ນ້ອງເນາະ ລົມເຢັນສະບາຍອີ່ຫຼີ ຢູ່ຮົ່ມກົກຫຍັງນັ້ນ ພີ່ນ້ອງເອີຍ. ຈັກກົກຫຍັງ ພີ່ນ້ອງເນາະ. ພໍດີວ່ານ້ອງບັດໄຊຈອດລົດໄວ້ຢູ່ນອກມື້ນີ້ ພີ່ນ້ອງເນາະ ບໍ່ໄດ້ຂີ່ເຂົ້າໄປຮອດທາງໃນເຮືອນຂອງລຸງອາດເພິ່ນມື້ນີ້ ພີ່ນ້ອງເອີຍ ເພາະວ່າທາງມັນເປື້ອນແຮງ ພີ່ນ້ອງ ບ່ອນອັນໃກ້ຊິຮອດເຮືອນລາວຫັ້ນນະເນາະ. ລົດນ້ອງບັດໄຊເຂົ້າໄປວານນີ້ພຸ້ນ ຄຸງ ພີ່ນ້ອງເນາະ ຄຸງເອິກມັນເລີຍຫັ້ນນະ ພີ່ນ້ອງເອີຍ. ຂຶ້ນຄັນນາ ຄາວານ ຄາອອກມາແຕ່ເຮືອນລຸງອາດ ຊິຂຶ້ນຄັນນາ ພຸ້ນຂຶ້ນບໍ່ໄດ້ ຄັນນາມັນມື່ນ ຄັນນາມັນແບບວ່າ ມັນເປັນແບບ ມັນຂຶ້ນບໍ່ໄດ້ຫັ້ນນະ ພີ່ນ້ອງ ມັນມື່ນ ເວົ້າງ່າຍໆກະເນາະ. ດຽວຈັກໜ້ອຍຊິພາໄປເບິ່ງ ພີ່ນ້ອງເອີຍ ທາງກະຍັງຄືຊິບໍ່ແຫ້ງງ່າຍດອກ ພີ່ນ້ອງເອີຍເນາະ ເບິ່ງຊົງ. ລົດຈັກຈຶ່ງໄປມາຍາກ ພີ່ນ້ອງເອີຍ ກະເຊີນຊິສັ່ງຊາຍສັ່ງຫຍັງມາໃຫ້ລາວ ຄືຊິແມ່ນເບິດເດືອນນີ້ຈັກຊິແຫ້ງຫຼືບໍ່ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຄືດອກບໍ່ໄດ້ເປີດໄມຊິດອກເນາະ. ສະບາຍດີ FC ແລ້ວກໍຜູ້ໃຫຍ່ໃຈດີທຸກຄົນທຸກທ່ານ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວເນາະ ແພງເນາະ. ໂດຍ ມາພົບມາພໍ້ກັນເນາະ ແພງເນາະ ກໍຢູ່ບ້ານຢູ່ເຮືອນຂອງລຸງອາດນີ້ຄືເກົ່າ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ ມື້ນີ້ກໍຈັກຊ່າງເພິ່ນມາເຮັດວຽກເຮັດງານຫຼືບໍ່ ພີ່ນ້ອງເນາະ ກໍດຽວໄປເບິ່ງໄປຊົມນຳກັນ ພີ່ນ້ອງເນາະ ວ່າຊ່າງເພິ່ນມາບໍ່ ມື້ນີ້ຄືບໍ່ໄດ້ມາ ພີ່ນ້ອງເອີຍ. ນ້ອງພັດໄຊກໍຍັງບໍ່ຮູ້ຄືກັນ ວານນີ້ສົງໄສເພິ່ນບໍ່ໄດ້ມາເບິດມື້ ຊ່າງກໍໄດ້ ພີ່ນ້ອງເນາະ. ໄປໆ ພີ່ນ້ອງເອີຍ ດຽວຍ່າງຊົມບັນຍາກາດໄປນຳກັນເລີຍ ພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງເນາະ ໃສ່ໄມກັບບໍ່ໃສ່ໄມ ສຽງອັນໃດດີກວ່າກັນ ພີ່ນ້ອງເນາະ. FC ເມັ້ນມາບອກແດ່ເດີ ພີ່ນ້ອງເດີເນາະ ລະຫວ່າງໃສ່ໄມກັບບໍ່ໃສ່ໄມ ຄະແນນວ່າໃສ່ໄມດີຂຶ້ນ ກະນ້ອງພັດໄຊກໍຊິໃສ່ຕົວນີ້ເລີຍ ພີ່ນ້ອງເນາະ. ຄະແນນວ່າໃສ່ໄມມັນສຽງບໍ່ຄັກບໍ່ນັ້ນ ກະຊິບໍ່ໃສ່ຄືເກົ່າ ພີ່ນ້ອງເນາະ. ມີແຕ່ວ່າຖ້າຫາເງິນຊື້ໂຕທີ່ມັນຄັກ ພີ່ນ້ອງເນາະ ຄະແນນວ່າໄປໄດ້ດີແດ່ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເນາະ ເລິກລົດກໍຈອດໄວ້ນີ້ແຫຼະ. ບໍ່ໄດ້ເອົາຫຍັງມາຝາກເອົາຊັບໝົດ ພີ່ນ້ອງເນາະ ມີໝາກຕ້ອງເດ້ ບໍ່ລົດກໍວ່າຊິໄວ້ຕຳ. ຈັກມື້ກ່ອນຊິໄປຂຶ້ນໝາກຕ້ອງມາໃຫ້ລາວ ພີ່ນ້ອງເນາະ. ກິນຢູ່ບໍ່ ລາວໄດ້ກິນຢູ່ບໍ່ ພີ່ນ້ອງເນາະ. ທາງນີ້ຈອດໄວ້ພີ້ແຫຼະ ພີ່ນ້ອງເນາະ ລົດແຖວລົດ ບ່ອນລົດເຂົາສະບອກສະບຸນ ເພິ່ນຈອດໄວ້ນີ້ແຫຼະ ພີ່ນ້ອງເນາະ. ກັບອີກຢ່າງລົດຫາກະລ້າງມານີ້ ພີ່ນ້ອງເນາະ ລົດຫາກະລ້າງວານນີ້ ຂີ່ເຂົ້າມາກີ້ນີ້ເປື້ອນອີກແລ້ວ ພີ່ນ້ອງເນາະ. ວ່າຊິຂີ່ລົດອັນຈາກໃນເຮືອນມາກະໄປຮ້ານ ຜູ້ຂີ້ຄ້ານເມືອເອົາ ພີ່ນ້ອງເອີຍ ເລີຍມາເລີຍຊະວ່າ. ໄປ ພີ່ນ້ອງເນາະ ໄປໂທ ເບິ່ງຫົນທາງເຮົາກັນເນາະ. ນີ້ ບ່ອນນີ້ກໍຄືຊິຫຼຸບອີກນີ້ ນີ້ ພີ່ນ້ອງ ບ່ອນນີ້ ແລ້ວກໍບ່ອນທາງໂຄ້ງຫັ້ນນີ້ ບ່ອນທາງໂຄ້ງຫັ້ນ ກໍເພາະບ່ອນທາງໂຄ້ງຫັ້ນ ຈັກຊິມາວິດຫຼືບໍ່ ສອງສາມບ່ອນບາດນີ້ເນາະ ໜັກກວ່າເກົ່າ ພີ່ນ້ອງເອີຍ. ລົດບ່າວນິວຍັງບໍ່ກ້າມານະ ນີ້ ນີ້ ຄືວ່າເຫັນນັ້ນ ເຂົາໄອ້ລີເຂົ້າມາບໍ່ວານນີ້ ພີ່ນ້ອງເນາະ. ໄອ້ລີເພິ່ນກໍເຂົ້າມາ ຄືວ່າຈອດລົດຢູ່ຫົນທາງເພິ່ນກະ ໄປ ໄປ ບັນຍາກາດທົ່ງໄຮ່ທົ່ງນາ ພີ່ນ້ອງເນາະ. ເບິ່ງພຸ້ນພີ່ນ້ອງເນາະ ທາງກໍໄດ້. ໂອ້ໂທ້ ໂທ້ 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 ປໍ ຜະລິກກໍແມ່ນແຂ້ງຫັກອີນີ້. ໂອ້ຍ ໃຫ້ແຕ່ບໍ່ເຈັບ ເກືອບແມ່ນລຸງອາດໄດ້ມາສົ່ງ. ໂອ້ ທາງພີ່ນ້ອງເນາະ ເພາະນ້ຳມັນໄຫຼລົງມາແຕ່ເທິງແລ້ວ ມັນບໍ່ແຫ້ງງ່າຍພີ່ນ້ອງເອີຍ. ນີ້ ລາວກໍເປັ່ງອອກຢູ່ ເພາະວ່າມື້ເຊົ້ານີ້ກໍໝູ່ເພິ່ນແຊັດມາຖາມວ່າ ເປັນຈັ່ງໃດ ວ່າທາງແຫ້ງແລ້ວບໍ່ ເພິ່ນວ່າເນາະ. ເພິ່ນຊິເອົາຊາຍເຂົ້າມາສົ່ງໃຫ້ແຫຼະພີ່ນ້ອງເອີຍ. ຮອດໃສວ່າຍັງບໍ່ທັນແຫ້ງຊ້ຳ ວ່າຄືຊິຍັງດົນຢູ່ດອກ ເພື່ອເພິ່ນເອົາເຂົ້າມາໄດ້ນີ້ເນາະ. ເບິ່ງພຸ້ນ ບ່ອນນີ້ແຮງມຸ່ນຄັກພີ່ນ້ອງ ບ່ອນນີ້ເນາະ. ເບິ່ງເອົາພີ່ນ້ອງເອີຍ. ວານລົດນ້ອງບັດໄຊລົງບ່ອນນີ້ແຫຼະ ນີ້ ລົງມາບ່ອນນີ້ແຫຼະ ຄຸງພີ່ນ້ອງເນາະ ໝຸນຕິວໆ ຈົນໄດ້ລົງຊຸກເອົາ. ຄັນຊິຂຶ້ນຄັນນານີ້ ຂາມານີ້ມາໄດ້ຢູ່ພີ່ນ້ອງເນາະ ແຕ່ວ່າບັດຂາອອກແຕ່ເຮືອນລຸງອາດນີ້ ນີ້ ມັນຂຶ້ນບ່ອນນີ້ບໍ່ໄດ້ນີ້ ມັນເປັນຜັກແບບນີ້ນະ ມັນຂຶ້ນບໍ່ໄດ້. ຢ້ານຕົກຄັນນາອີກກໍພໍພູດພີ່ນ້ອງເອີຍ. ອໍ ນັບມື້ແຮງເປື້ອນມາໜານີ້ເນາະ ແຕ່ກີ້ເປື້ອນແຕ່ຄາຫັ້ນ ມາບັດນີ້ຍາວມາຮອດພີ້ເລີຍ ຈົນຮອດໜ້າເຮືອນແລ້ວເລີຍບາດນີ້ເນາະ. ອໍ ນ້ຳມັນເປັນຄອງເດ້ນີ້ ມັນເປັນຄອງໄຫຼມາເລີຍ. ໄປ ໄປ ພີ່ນ້ອງ. ໃສ່ ລຸງອາດຢູ່ຢູ່ບໍ່ ລຸງອາດນີ້ເນາະ? ມື້ນີ້ກໍຄືງຽບຄືເກົ່າພີ່ນ້ອງເອີຍ ຊ່າງເພິ່ນບໍ່ໄດ້ມາ ມາສົ່ງເນາະ. ເຮັດຫຍັງເດ້ອັນນີ້ ປົດເກີບ ປົດເກີບນຳເພິ່ນໄດ໋. ໂທ້ ເຮັດຫຍັງອັນນີ້? ອະນາໄມບໍ່? ໂດຍ. ອໍ. ໂດຍ ສະບາຍດີລຸງອາດ. ເທ ນ້ຳລ້າງມັນ. ນ້ຳລ້າງມັນບໍ່ໄຫຼບັດນີ້ເນາະ. ບໍ່ໄຫຼ. ວ່າຢາກຕ່ຳທາງນັ້ນເບິ່ງນີ້ເນາະ ເບິ່ງນີ້ຢາກຕ່ຳທາງນັ້ນ. ຄືວ່າຝົນຮົ່ວຊະດອກ ຄືວ່າຝົນບໍ່ໄດ້ຕົກແຮງປານໃດ ຝົນຮົ່ວບໍ່ວະ? ຮະ? ອະນາໄມຂີ້ດິນອອກເນາະ. ບໍ່ມີພອຍເນາະ ມີພອຍພໍໄດ້ອັນ ພອຍກວາດໄປໂລດ. ພອຍຂັດຫ້ອງນ້ຳ ນ້ຳຢອກນ້ຳຢາກໍຍັງບໍ່ມີອັນນີ້ເນາະ ບໍ່ມີຫຍັງເລີຍ. ດຽວເບິ່ງກ່ອນ ເງິນເຫຼືອຊື້ອຸປະກອນຈັ່ງຊິຊື້ມາໃຫ້. ຊ່າງບໍ່ໄດ້ມາບໍ່ລຸງອາດມື້ນີ້? ເພິ່ນໄປໂບກເຮືອນ ໄປໂບກເຮືອນ. ຫ້າມື້ ເພິ່ນບໍ່ມີວຽກເຮັດ ມາບໍ່ມີວຽກເຮັດ. ເພິ່ນໄດ້ໄປເຮັດງານກ່ອນ ເພິ່ນໄປຮັບງານທາງອື່ນກ່ອນ. ຫ້າມື້ພຸ້ນນະ ໄປໂບກເຮືອນ ໄປຍາກເພິ່ນບໍ່? ບໍ່ມີຊາຍເດ້. ກໍຈ້າງວຽກທາງນີ້ພຸ້ນ. ຖາມວ່າແລ້ວບໍ່ ກໍຍັງບໍ່ແລ້ວ ຍັງບໍ່ມີວຽກເຮັດເນາະ ເພາະວ່າຊາຍມັນຍັງກໍຍັງເອົາເຂົ້າມາບໍ່ໄດ້ພີ່ນ້ອງເອີຍ. ແຜ່ນລຽບນີ້ກໍນ້ອງພອນໄຊວ່າຊິເອົາມາແຕ່ວານນີ້ພີ່ນ້ອງເນາະ ແຕ່ວ່າບ່າວນິວເພິ່ນບໍ່ ນ້ອງພອນໄຊເຫັນທາງກໍຢ້ານມັນເຂົ້າມາບໍ່ຮອດນະພີ່ນ້ອງເອີຍ. ລົດສາວບຸນຍັງເປັນເກືອບຄາມື້ວານນີ້ກໍໄດ້ ໄປເຊີນລົດບ່າວນິວກໍແຮງຕ່ຳໆ ພີ່ນ້ອງເນາະ ຢ້ານບໍ່ວິດ ເພາະມັນບ່ອນເພິ່ນຖົມໃໝ່ແດ່ ແລ້ວກໍແຖວນີ້ແດ່ພີ່ນ້ອງເອີຍ ຫຼາຍບ່ອນເນາະ. ຫຼືວ່າຖ້າທາງແຫ້ງອີກກ່ອນຈັກໜ່ອຍ. ມັນຊິຍັງຄ່ອຍຢູ່ ຈັ່ງຊີ້ ນ້ຳໜັກນີ້ຫຼາຍຢູ່ເນາະ ລົງຢູ່. ເພາະວ່າທາງນີ້ເພິ່ນກໍ ມັນກໍບໍ່ຄິດດອກວ່າຊິນ້ຳຊິສາດເຂົ້າມາເນາະ. ອັນນີ້ເຮົາສາດໃສ່ຊິພີ່ນ້ອງ ມັນຈະປວດເຮົາ. ອັນນີ້ສາດເຂົ້າເອງນີ້ແຫຼະ. ໄປກວດເອົາເອງເນາະ. ແຕ່ກໍວ່າໃຫ້ມັນລ້າງເດ້. ດຽວເຮົາຊິຊື້ອັນໂຕອັນນັ້ນມາໃຫ້ ຫຍັງເພິ່ນເອີ້ນ ບູລົດໃຫຍ່ບໍ່ ຄອຍກວດຫ້ອງນ້ຳຫັ້ນນະ ເປັນວ່າລ້າງຫ້ອງນ້ຳ. ເອີ ກວດຫ້ອງນ້ຳໄດ້ແລ້ວ. ເອົາວ່າກວດອອກຜ້າກໍພໍບໍ່? ເຫັນແລ້ວ ເອົາໂຕອັນລ້າງຫ້ອງນ້ຳໂດຍສະເພາະໂລດ. ແບບນີ້ກໍດີ. ນີ້ບໍ່ແມ່ນນ້ຳເຂົາເດີພີ່ນ້ອງເດີ ສາດເຂົ້າມາເອງເດີ. ສາດເຂົ້າມາລ້າງພື້ນ ລ້າງປູນ ລ້າງຂີ້ດິນເນາະ. ໂດຍ. ດີແລ້ວ ດີແລ້ວ ມັນກໍຮູ້ສຶກສະອາດຂຶ້ນ ເຫັນບໍ່ນີ້? ໃສ່ເກີບຂຶ້ນມາກໍໄດ້ບັດນີ້ເນາະ. ເອີ ອີກທີ ເພາະວ່າ ເພາະວ່າທີ່ສ້າງຢູ່ແມ່ນເລີຍ ຂາຍສາດເຂົ້າມາເອງເລີຍ. ແລ້ວບັດນີ້ເອົາ ມີຄົນມາຫາບໍ່ມື້ນີ້? ບໍ່ມີ. ແມ່ນ ມີຄົນມາຫາ. ວານນີ້ຄືວ່າເຫັນອາລີເຂົາມາຫາບໍ່? ແມ່ນ. ເພິ່ນເຂົ້າມາຫຍັງນະ? ເພິ່ນເຂົາເອົາຢາມາສົ່ງໃຫ້. ໂອ້ ຢາກິນເຈົ້າຫະ? FC ເພິ່ນສັງເກດ ເພິ່ນວ່າລຸງອາດຄືວ່າຢາກສັ່ນໆກວ່າເກົ່າບໍ່? ຫື? ເພິ່ນວ່າເຈົ້າຄືຢາກສັ່ນໆກວ່າເກົ່າບໍ່? ຈັກແຫຼະ ລູກຄ້າເວົ້າວ່າມັນບໍ່ໄດ້ສັ່ນມາເນາະ ກໍຄືວ່າມັນຕື່ນເຕັ້ນ. ຍັງຕາມມັນເຈົ້າສັງເກດເບິ່ງຕົວເອງຫັ້ນນະ ຄາຍຂຶ້ນຢູ່ບໍ່ຊະ? ກໍຄືເກົ່າ. ຄືວ່າອາການດີຂຶ້ນກວ່າເກົ່າຢູ່. ຢາກິນເຈົ້າຫາເບິດແລ້ວບໍ່? ຍັງ ອັນນີ້ໄປບໍ່ລີເອົາມາໃຫ້ສອງກ່ອງ. ເອີ ຍັງເຫຼືອ 10 ປາຍເມັດ ແລ້ວພໍດີບໍ່ລີເອົາມາໃຫ້ວານນີ້ສອງກ່ອງ. ເອີ ຄືຊິກິນໄດ້ອີກຫຼາຍເດືອນບັດນີ້ເນາະ 2-3 ເດືອນພຸ້ນຈັກ. ນີ້ຝົນຖືກພີ່ນ້ອງເນາະ ເປັນມິດເປັນມິດ. ເຈົ້າບໍ່ປັດກ່ອນລຸງອາດ ເຈົ້າບໍ່ມີພອຍບໍ່? ບໍ່ມີ. ພອຍປັດເຮືອນນີ້ກໍບໍ່ມີ. ນັ້ນນະ ປັດກ່ອນແລ້ວຈັ່ງເອົານ້ຳສາດໃສ່ຫັ້ນນະ ຕອນມັນແຫ້ງ. ຄືບໍ່ໄດ້ແຫ້ງ ເພາະວ່າຝົນຕົກລົງມາໃສ່ຕະຫຼອດນີ້. ເອີ ມັນບໍ່ໄດ້ແຫ້ງເລີຍ ປັດບໍ່ໄດ້ ຕ້ອງເອົາອັນນີ້ກວາດ. ອໍ ຄືວ່າພື້ນມັນແຫ້ງເລີຍ. ບໍ່ໄດ້ແຫ້ງເລີຍ ຄື ປັດຂີ້ດິນອອກກ່ອນ. ບໍ່ໄດ້ແຫ້ງເທື່ອ ເພາະວ່າມັນໜັກ ຝົນຍັງລົງຢູ່ເດ້. ມັນບໍ່ໄດ້ຫຼົບເດ້ ບໍ່ມີຊາຍເດ້. ອັນນີ້ຜູ້ຂ້າຢາກເຮັດຊື່ໆດອກ ກໍຮູ້ຢູ່ວ່າເພິ່ນຊິສາບປູນຢູ່ ເພິ່ນຄືເກົ່າ ແຕ່ຢາກເຮັດຊື່ ໆ. ໂດຍ. ເຮັດໃຫ້ມັນສະອາດສະອ້ານຊື່ໆ. ຢາກໄດ້ເທົ່າໃດກໍເອົາ. ເອີ ມັນກໍເປື້ອນ ກໍເປື້ອນແຕ່ທາງໃນຫ້ອງນ້ຳຫັ້ນແຫຼະ ກັບນີ້ແຫຼະ ເປື້ອນແຕ່ຫ້ອງນ້ຳແຫຼະ. ຄືເຮົາເຮັດມັນກໍບໍ່ທັນແລ້ວດອກ ເພາະວ່າຊ່າງເຂົາຍັງຊິມາໂບກປູນຢູ່ ແຕ່ວ່າຢາກເຮັດຊື່ ໆ. ໂດຍ ໂດຍ ດີແລ້ວ ດີກວ່າຢູ່ລ້າເນາະ ຢູ່ລ້າກໍມີແນວເຮັດເນາະ. ໄມ້ຕອກເຮົາກໍເກັບມ້ຽນໄວ້ພີ່ນ້ອງເອີຍ. ເຈົ້າບໍ່ມ້ຽນນີ້ລຸງອາດ? ເພາະວ່າຊ່າງກໍອີກ 4-5 ມື້ພຸ້ນລະຕິ. ມີແຕ່ວ່າຟັງເບິ່ງ ຄະແນນທາງແຫ້ງແດ່ ເຮົາຊິເອົາແຜ່ນລຽບເຂົ້າມາໃຫ້ ຄະແນນວ່າທາງແຫ້ງຊາຍເຂົ້າໄດ້ ກໍຄືຊາຍຊິເຂົ້າມາໄວ້ໃຫ້ເລີຍ. ເພິ່ນແຊັດຖາມຢູ່ ມັນມື້ເຊົ້ານີ້ກໍລົດຊາຍກໍ ພາສາຊາຍຫັ້ນແຫຼະ ຊາຍບໍ່ມາກໍເຮັດຫຍັງບໍ່ໄດ້. ມີຊາຍ ເພິ່ນກໍເລີຍໄປຫາ. ໂດຍ ເພິ່ນໄປເຮັດທາງອື່ນກ່ອນເນາະ. ບໍ່ໃຊ່ ທີແລກວ່າຊິໃສ່ສະເຫຼັ້ງມາພີ່ນ້ອງເນາະ ຄະແນນວ່າລົດບ່າວນິວເຂົ້າມາບໍ່ໄດ້ ໃສ່ສະເຫຼັ້ງມາ ຜົດແຜ່ນອັນນະ ຜົດຍາວເນາະ ສະເຫຼັ້ງຜົດບໍ່ວິດນີ້ ໄປໃສ່ສະເຫຼັ້ງພໍມາ ແຜ່ນລຽບຜົດເທົ່າໃດ 2 ແມັດປາຍ ສາດໃສ່ລົດອັນໃຫຍ່ກໍຍັງບໍ່ວິດເນາະ ເກືອບບໍ່ວິດບໍ. ຈ້າງສາມລໍ້ເພິ່ນເຂົ້າມາສົ່ງຢູ່ບໍ່ ສາມລໍ້ເນາະ? ຈັກແລ້ວເດ້. ທາງກໍຄືສັງນີ້ຕິ ຢ້ານໄດ້ຊຸກສາມລໍ້ອີກ ເຂົ້າມາກະ. ເຂົ້າມາຄິດວ່າຊ່າງເພິ່ນມາເຮັດວຽກເນາະ ເພິ່ນບໍ່ມີແນວເຮັດ. ບໍ່ມີງານ ມີແນວເຮັດ. ບໍ່ມີແນວເຮັດກັນ ເວົ້າງ່າຍໆຄືເພິ່ນຖ້າອຸປະກອນນຳເຮົາຢູ່ພີ່ນ້ອງເນາະ ເພິ່ນບໍ່ມີອຸປະກອນເຮັດ ເພິ່ນກໍບໍ່ໄດ້ມາ. ເອົາລະ ອັນນີ້ລົງປູນອີກ. ດຽວມັນກໍແຫ້ງຂອງມັນດອກ. ໄດ້ເມື່ອຍຢູ່ບໍ່? ບໍ່. ຄືນນີ້ແຫຼະເນາະ ຕຽງກໍນັ່ງບໍ່ໄດ້ແລ້ວ ຕຽງ. ໃຫ້ ສາວບຸນວານນີ້ຍັງປົບເລີຍ ສາວບຸນກະເນາະ ລຸກໄວບໍ່ໂທລາວກະ. ກິນແລ້ວບໍ່ເຂົ້າ? ກິນແລ້ວ. ໃສ່ຄືເຂົ້າ ທີແລກວ່າຊິບໍ່ໄດ້ເຂົ້າມາແຫຼະພີ່ນ້ອງເອີຍ ເພາະວ່າວ່າຊິໄປສົ່ງສະການແລ້ວຈັ່ງຊິເຂົ້າມາຊ່ວງແລງເນາະ. ທາງໃຜ? ອັນນີ້ເນາະ ທາງຂຶ້ນນີ້ແຫຼະ ເຮືອນໝູ່ ພໍ່ເຖົ້າໝູ່. ຂຶ້ນນີ້ບໍ່? ບໍ່ ໄປແຖວພຸ້ນແຫຼະ ແຖວວົງວຽນ ຂ້າງທະນາຄານ ເຮືອນພໍ່ເຖົ້າໝູ່. ແມ່ນ. ຊິລ້າງໃໝ່ເນາະ. ລ້າງໃໝ່ກໍບວກ ບໍ່ຢາກອັນນີ້ແດ່ ວານນີ້ຍັງໄດ້ສູບ ມັນຄຸງເດ້ ມັນເຂົ້າທ່ຽວຫຼາຍ ມັນໄປບໍ່ໄດ້ບັດນີ້ ລົດມັນທ່ຽວຫຼາຍ. ງານທ່ຽວສອງ ມື້ ຄັນນັ້ນບໍ່ຈັກທຳມະດາເລີຍ ໄດ້ລົດນີ້ ທ່ຽວແຕ່ວັນຈັນມານີ້. ແມ່ນ. ລົດລວມແລ້ວປະມານ 100 ກວ່າທ່ຽວ. ເອີ ລົດເຮົາໂພດມັນນັ້ນ ເພາະວ່າລົດທີ່ເຂົ້າໄປປະມານ 30 ຄັນ. ແມ່ນ ນີ້ຂາມານີ້ມາໄດ້ຢູ່ ຂາມານີ້ ແຕ່ວ່າຂາເມືອຫາລົດເຮົາມັນຂຶ້ນບໍ່ໄດ້ ຄືເຫັນຫັ້ນແຫຼະ ພະຍາຍາມຂຶ້ນແຕ່ລະມື້ກໍຂຶ້ນບໍ່ໄດ້ ມັນມື່ນເດ້ ມັນເປັນຜັກ. ໄປຫີນມາຖອກໃຫ້ຈັກລົດໜຶ່ງເນາະ. ເອີ ອາຫານທ່ຽວຢູ່ປະມານ 2-3 ມື້ ມັນຢູ່ປະມານມື້ລະເປັນ 100 200 ທ່ຽວ. ມາເຊົ້າ ມາເຊົ້າແລ້ວກໍກັບທ່ຽງ ແລ້ວມາບ່າຍມາກັບເຢັນ. ເອີ ງ່າຍກໍສີ່ທ່ຽວ. ໂອ້ ແລ້ວເຂົາມາກິນ. ໂອ້ ເປັນອາຫານ. ບໍ່ແມ່ນນີ້ແຫຼະ ອັນນີ້ສຽງນີ້. ນັ້ນແຫຼະ ຈັ່ງວ່ານັ້ນ ຍັງເປື້ອນກວ່າເກົ່າ ຍັງວ່າເປື້ອນມາຮອດພີ້ແຫຼະ. ບ່ອນນີ້ແຮງໂກນຂຶ້ນ ຈົນຄຸງຕີນລົດເຮົາວານນີ້. ໂກນລົງ ລົດເຮົາກໍຈົນຄຸງເອິກວານນີ້ ຕີນມັນຈົນໄປບໍ່ໄດ້. ຈັກໂມງເລີຍ? ປ້າ 11 ໂມງປາຍເລີຍ ໄວຢູ່ເລີຍ. ໄປຊະ ເຮົາກັບກ່ອນຊະລຸງອາ ໄດ້ຄິດວ່າຊ່າງເພິ່ນນັ້ນມາ ມື້ນີ້ກໍບໍ່ໄດ້ຊື້ຫຍັງມາຝາກຊ້ຳ. ມີຫຍັງຢູ່ຫຼືວ່າຂອງກິນ? ປາກະປ໋ອງ. ກິນແຕ່ປາກະປ໋ອງ ປີ້ງບໍ່ໄດ້ກິນບໍ່? ກິນແລ້ວ. ແນວຄັນມື້ແລງເຂົ້າມາ ດຽວຊິຊື້ຂອງກິນເຂົ້າມາໃຫ້ຊະ. ກິນແຕ່ປາກະປ໋ອງຫຼາຍເນາະ. ຍັງຢູ່ຕິລະຂອງກິນ ຄືວ່າວານນີ້ສາວບຸນຊື້ຊີ້ນແຫ້ງມາໃຫ້ບໍ່? ຍັງ. ເອົາ ຟັງເບິ່ງພີ່ນ້ອງເນາະ ຄັນທາງເຂົ້າມາໄດ້ໄວກໍຊິຊື້ເຂົ້າມາໃຫ້ເພິ່ນໄວພີ່ນ້ອງເນາະ. ນ້ອງປາໄຊ ກິນນຳເນາະ ເນາະ ໄດ້ຍິນເນາະ. ຂໍຈະລົດເປັນເກດເນາະ. ພໍດີຫີນ ພໍດີໝົດເລີຍນະ. ແມ່ນ. ແຂງເລີຍເດ້. ຫີນອັນນັ້ນເນາະ. ໂອ້ ຫີນກໍແພງເດ້ ຫີນກໍ ຫີນມັນມີນັ້ນ ຫີນ. ໂອ້ ຫີນອັນນີ້ລົດເກືອບ 2 ລ້ານພຸ້ນ ວ້າວ ໄດ້ຫີນໂຕນີ້ ແບບຫີນໂຕຫີນນັ້ນ ເສດຫີນອັນນັ້ນນະ. ເສດຫີນ ອິດດິນຫີນປູນຫັ້ນນະ. ແບບພວກນັ້ນນະ ເຮົາເຫັນ ຈະຕຶກຢ່າງນັ້ນນະ. ເຮົາເຫັນອັນຄົນຮູ້ຈັກ ຄົນເຮືອນໃກ້ເພິ່ນແກ່ຂາຍຢູ່ ຈັກລົດເທົ່າໃດ ມັນລົດ 4-5 ແສນບໍ່ຈັກ ຄັນຊິບໍ່ກວ່າ ຄັນ 4-5 ແສນນີ້ກໍເອົາເນາະ. ເສດຫີນດິນປູນຫັ້ນນະ. ແບບເພິ່ນທຸບເຮືອນທຸບຊານຫັ້ນເນາະ. ໂດຍ ຂອງລະອຽດແບບນີ້ ແລ້ວກໍຢຽບໄປຢຽບມາ ໂອ້ຍ ແມ່ນເລີຍເດ້. ແມ່ນຢູ່. ເປັນເສື້ອເລີຍເດ້. ແຕ່ຈັກເຮົາຊິເອົາມາແຕ່ໃສ. ໄດ້ລົດສອງລົດ ໂອ້. ບາງທີຕອນບວມແບບນີ້ ບໍ່ໄດ້ເທແຕ່ທີ່ແລ້ວ ພຸ້ນ ທາງເຂົ້າມາພຸ້ນ ຕັ້ງແຕ່ທາງໂຄ້ງມາ ຈະຍ່າງໄປເບິ່ງໂລດ ຈະໄປເບິ່ງຢູ່ບໍ່? ໝຸ່ນເບິດແລ້ວທາງນັ້ນກະ ໝຸ່ນເບິດ. ຫຼຸບເບິດແລ້ວ ຕັ້ງແຕ່ທາງໂຄ້ງພຸ້ນແຫຼະ. ລົດບ່າວນິວ ເຮົາຍັງຄິດວ່າມາບໍ່ໄດ້ ເຮົາວ່າລົດບ່າວນິວນີ້ກໍບ່ອນນັ້ນກະ ຄັນບໍ່ປັບມັນແຫ້ງພຸ້ນ ມາໄດ້ກໍຊິຈອດທາງໂຄ້ງພຸ້ນແຫຼະ. ແຕ່ທາງພຸ້ນຊິແຫ້ງໄວຢູ່ນີ້ ນີ້ນັ້ນ. ຄືກັນນັ້ນແຫຼະ ນ້ຳມັນໄຫຼລົງຄືກັນ ນ້ຳມັນໄຫຼລົງລຸ່ມພຸ້ນ ນ້ຳຕົວນີ້ແຫຼະນີ້ ໄຫຼລົງແຕ່ພຸ້ນເລີຍ. ນ້ຳຄອງນີ້ ນ້ຳໄຫຼມາຈາກ ແມ່ນ ນ້ຳຄອງແຫຼະໄຫຼລົງ. ເພິ່ນໂຕ່ງປາກັນ ມັນປາໂຕ່ງປາແທ້ນີ້. ປາບືນຢູ່ໃດ ທາງມາຊ່ວງຝົນຕົກຍັງໄດ້ປາເຂັງສາມໂຕພຸ້ນ. ປາຂຶ້ນກ່ອນ. ອັນນີ້ ປາຂຶ້ນ ປາລົງ ປາລົງ ປາຂຶ້ນ ບໍ່ຮູ້ດອກ ເວົ້າໄປນີ້ແຫຼະ. ໄປ ເຮົາກັບກ່ອນລຸງອາດເດ້. ໂດຍ ສະບາຍດີ. ໂດຍ ໂດຍ ສະບາຍດີ. ໃຜທີ່ມາຢ້ຽມມາຢາມ ບໍ່ຖິ້ມບໍ່ປະເດີ ໄປເດີ. ໂດຍ. ຂອບໃຈຫຼາຍໆ ໄປ. ເພາະວ່າຊິພາໄປເຮືອນດີແດ່ພີ່ນ້ອງເອີຍ ນີ້ກໍຊິຈ່ອຍເພິ່ນປົງເດ້ເນາະ ທ່ຽງຈັກໜ້ອຍເນາະ. ບ່າຍພຸ້ນຕົວະ. 12 ໂມງເຄິ່ງ ບ່າຍໂມງນີ້ກໍເລີ່ມແລ້ວ ເລີ່ມເຄື່ອນແລ້ວ ເຮົາກໍໄປນັ່ງຖ້າຫັ້ນແຫຼະ. ໄປໆ ພີ່ນ້ອງເອີຍ ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ຄືຊິປະມານນີ້ແຫຼະເນາະ. ເຂົ້າມາຢ້ຽມຢາມທາງລຸງອາດເພິ່ນຮອບເຊົ້າມື້ນີ້ກໍໄດ້ ໄປພີ່ນ້ອງເອີຍ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຂອບຄຸນທຸກຄົນທີ່ເຂົ້າມາຮັບຊົມເນາະ. ຂໍໃຫ້ທຸກຄົນຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງປະໄຊພີ່ນ້ອງເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.